ມາທົດລອງຫຼິ້ນເກມກັບຄອມງົບ 6,490,000 ກີບ ຫຼື 9,500 ບາດ. ຖ້າທ່ານໃດຕ້ອງການເບິ່ງສະເປັກແບບລະອຽດ ໃຫ້ເຂົ້າໄປເບິ່ງທາງເພຈ ແລະ ທາງຕິກຕອກເຮົາໄດ້ເລີຍ ເພາະເຮົາຈະອະທິບາຍແບບລະອຽດໄວ້ທາງຕິກຕອກ ແລະ ພິມແບບລະອຽດໄວ້ທາງເພຈແລ້ວ. ລາຄາປົກກະຕິຂອງຄອມເຄື່ອງນີ້ແມ່ນ 7,490,000 ກີບ ແຕ່ທາງຮ້ານເຮົາໄດ້ຈັດໂປຣໂມຊັນຫຼຸດເຫຼືອ 6,490,000 ກີບ ຫຼື 9,500 ບາດ. ລາຄານີ້ໄດ້ສະເພາະເຄສຄອມ ບໍ່ລວມຈໍ ແລະ ບໍ່ລວມອຸປະກອນ ແຕ່ທາງຮ້ານເຮົາມີຈໍ ແລະ ອຸປະກອນຂາຍແຍກ. ຖ້າຊື້ຄອມພ້ອມຈໍ ເຮົາຈະແຖມອຸປະກອນໃຫ້ຄົບຊຸດພ້ອມໃຊ້ງານ. ສິນຄ້າເປັນມືໜຶ່ງບວກມືສອງ ປະກັນ 1 ເດືອນເຕັມ. ມື້ນີ້ເຮົາຈະມາລອງຢູ່ສາມເກມ GTA V, Cyberpunk 2077 ແລະ Far Cry 6. ຖ້າສາມເກມນີ້ຫຼິ້ນໄດ້ ເກມອື່ນກໍຫຼິ້ນໄດ້ສະບາຍ ເພາະວ່າສາມເກມນີ້ກໍຖືວ່າກິນສະເປັກພໍສົມຄວນໃນຍຸກປັດຈຸບັນ. ເສຍດາຍບໍ່ມີເກມ Wukong ໃຫ້ລອງ ແຕ່ Wukong ກໍໜ້າຈະຫຼິ້ນໄດ້ ປັບຕ່ຳໃນພາບ Full HD ເພິ່ນກໍ 120 ຄູນ 1080. GTA V ກໍເຊັ່ນກັນ ເຮົາປັບພາບເປັນ Full HD ເພິ່ນກໍ 120 ຄູນ 1080. ກຣາຟິກຕ່າງໆ ເຮົາປັບ Very High High ທຸກຢ່າງເລີຍ. ເຟຣມສະເລ່ຍກໍຊິຢູ່ຊ່ວງປະມານ 90 ຫາ 110 ເຟຣມ ກໍຖືວ່າຫຼິ້ນໄດ້ສະບາຍກັບ GTA V ອອຟລາຍ. ຖ້າໂໝດອອຟລາຍ ແລະ FiveM ກໍອາດຈະກິນສະເປັກກວ່ານີ້ໜ້ອຍໜຶ່ງ ຂຶ້ນນຳແຕ່ລະແມັບທີ່ເຮົາຫຼິ້ນ. ຕໍ່ໄປເຮົາຈະມາລອງເກມ Cyberpunk 2077 ແລະ ເຮົາຈະມາອະທິບາຍສະເປັກຄ່າວໆໄປນຳ ເພື່ອບໍ່ໃຫ້ເສຍເວລາຟຣີ. ຄອມເຄື່ອງນີ້ຫຼິ້ນໄດ້ທຸກເກມ ປັບຕ່ຳຫາກາງໃນພາບ Full HD ເພິ່ນກໍ 120 ຄູນ 1080. ການຕັ້ງຄ່າຕ່າງໆ ເຮົາຈະປັບເປັນ Full HD ຄືກັນ. ກຣາຟິກຕ່າງໆ ເຮົາຈະປັບຕ່ຳທັງໝົດ ເພາະວ່າເກມນີ້ຖືວ່າກິນສະເປັກພໍສົມຄວນ. ມາຖ້າຕິດຕາມເຟຣມສະເລ່ຍນຳກັນວ່າຈະໄດ້ຈັກເຟຣມ. CPU ຂອງຄອມເຄື່ອງນີ້ຈະເປັນ Intel Core i5 7500 4 core 4 thread ແມນບອດ B150 Plus ຊັອກເກັດ 1151 ຊັບພອດ Gen 6 Gen 7 ແຣມ 16 ກິກ DDR4 ບັດ 26666 8 ກິກ ສອງແຖວ ກາດຈໍ GTX 1050 Ti 4 ກິກ SSD 120 ກິກ Windows 10 Pro ຮາດດິສ 500 ກິກ ລົງເກມ ແລະ ໂປຣແກຣມ. ເຟຣມສະເລ່ຍອອກມາແລ້ວ 60 ປາຍເຟຣມ ຖືວ່າຫຼິ້ນໄດ້ສະບາຍ. ຊື້ຈໍ 24 ນິ້ວ 27 ນິ້ວ Full HD 60 ເຮີດ 75 ເຮີດ ເລີ່ມຕົ້ນໄປໃຊ້ໄດ້ເລີຍ. ຕໍ່ໄປເຮົາຈະມາລອງເກມ Far Cry 6. ເກມນີ້ກໍຖືວ່າກິນສະເປັກພໍໆກັບ Cyberpunk ເລີຍ. Power Supply 500 ວັດ ເຄສຝາຂ້າງໃສ ພ້ອມພັດລົມ RGB ຫົກໂຕ. ໂຕລະບາຍຄວາມຮ້ອນ CPU ຈະເປັນພັດລົມເດີມຈາກ Intel. ເລື່ອງຄວາມຮ້ອນຂອງຄອມເຄື່ອງນີ້ຫາຍຫ່ວງໄດ້ເລີຍ ເພາະທາງຮ້ານເຮົາຈະເທສແບບລະອຽດທຸກຄັ້ງກ່ອນລົງຂາຍ. ໃຜໄດ້ໄປຄຸ້ມຄ່າແນ່ນອນກັບຄອມເຄື່ອງນີ້ ລາຄາບໍ່ຮອດ 10,000 ບາດ ແຕ່ສາມາດຫຼິ້ນເກມໄດ້ສຸດຄຸ້ມເລີຍ. ການຕັ້ງຄ່າ Far Cry 6 ເຮົາກໍຈະປັບເປັນ Full HD ຄືກັນ. ກຣາຟິກຕ່າງໆ ເຮົາກໍຈະປັບຕ່ຳທັງໝົດເຊັ່ນກັນ ເພາະວ່າມັນຄ່ອນຂ້າງກິນສະເປັກ. ມາຖ້າຕິດຕາມເຟຣມສະເລ່ຍນຳກັນວ່າຈະໄດ້ຈັກເຟຣມ. ທ່ານໃດສົນໃຈສາມາດຕິດຕໍ່ຫາເພຈມິສເຕີບອສຈຳໜ່າຍຄອມພິວເຕີ ຫຼື ເບີ WhatsApp 58492042 ຕິກຕອກຊື່ວ່າມິສເຕີບອສ 584. ລູກຄ້ານະຄອນຫຼວງສາມາດມາເບິ່ງເຄື່ອງຕົວຈິງໄດ້ ມາລອງຫຼິ້ນຕົວຈິງໄດ້ ຫຼື ພາຍໃນນະຄອນຫຼວງເຮົາສາມາດຈັດສົ່ງໃຫ້ໄດ້ເຖິງທີ່ ແລະ ລູກຄ້າຕ່າງແຂວງເຮົາກໍສາມາດຝາກຂົນສົ່ງໃຫ້ໄດ້ທົ່ວປະເທດເຊັ່ນກັນ ແລະ ເຮົາຍັງຮັບເທີນໂນ້ດບຸກ PC ແລະ iPhone iPad ຂໍແຕ່ລຸ້ນບໍ່ເກົ່າຈົນເກີນໄປ. ເຟຣມສະເລ່ຍອອກມາແລ້ວ 60 ປາຍເຟຣມເຊັ່ນກັນ ກໍຖືວ່າຫຼິ້ນໄດ້ສະບາຍກັບ Far Cry 6 ຕາມທີ່ເຮົາບອກໄປ. ຖ້າສາມເກມນີ້ຫຼິ້ນໄດ້ ເກມອື່ນກໍຫຼິ້ນໄດ້ສະບາຍ. ແລະ ນອກຈາກນີ້ເຮົາຍັງຮັບປະກອບຄອມຕາມງົບລູກຄ້າ ມີທັງມືໜຶ່ງ ແລະ ມືສອງ. ສ່ວນຫຼາຍຮ້ານເຮົາຈະມີແຕ່ອາໄຫຼ່ສະຕັອກມືໜຶ່ງ ຖ້າມືສອງໃຊ້ເວລາປະກອບດົນໜ້ອຍໜຶ່ງ.